ເຈົ້າ ສະບາຍດີ. ຢູ່ໃນວິດີໂອນີ້ ຂ້າພະເຈົ້າຈະມາແນະນຳກ່ຽວກັບວິທີການກວດບ້ານຂອງ SPCC ເຊິ່ງເປັນບ້ານກາຈ້ຳເນາະ. ບ້ານທີ່ວ່າຢູ່ໃນນີ້ເນາະ ທີ່ວ່າຢາກໃຫ້ກວດນີ້ເປັນບ້ານກາຈ້ຳເດີ. ຂ້າພະເຈົ້າໃສ່ຕື່ມກ່ອນ. ໂອເຄ ຕ້ອງເປັນບ້ານກາຈ້ຳຢ່າງດຽວເນາະ ສຳລັບບ້ານຂອງ SPCC ຫຼືໃນກໍລະນີທີ່ວ່າບ້ານກາຈ້ຳໜຶ່ງບ້ານມີບ້ານຍ່ອຍຫຼາຍບ້ານຈັ່ງຊີ້ເນາະ ແມ່ນເຮົາຕ້ອງເອົາຂໍ້ມູນຂອງຈຳນວນບ້ານຍ່ອຍຫັ້ນມາບວກກັນ ແລ້ວກໍເອົາມາປ້ອນເປັນຂໍ້ມູນຂອງບ້ານມີກາຈ້ຳນີ້ເນາະ. ກ່ອນອື່ນເນາະ ກ່ອນທີ່ເຮົາຊິມາກວດນີ້ ຫຼັງຈາກທີ່ວ່າເຮົາເຂົ້າມາໃນ Excel ແລ້ວ ເຮົາກໍຕ້ອງເບິ່ງກ່ອນເນາະວ່າ ບ້ານຂອງເຮົານີ້ມັນຖືກລະບໍ່ເນາະ. ອັນທີໜຶ່ງເດີ ອັນທີໜຶ່ງ ກວດເບິ່ງວ່າບ້ານຖືກລະບໍ່ເນາະ. ສົມມຸດວ່າບ້ານທີ່ຂຶ້ນກັບເຂດໂຮງໝໍເມືອງ ສົມມຸດວ່າບ້ານວົງວິໄລ ທີ່ຈິງແລ້ວຄວນຂຶ້ນກັບບ້ານສຸກສາລາກະຕູບເນາະ. ວົງວິໄລນີ້ເດີ ຄວນຂຶ້ນກັບບ້ານນີ້. ເວລາເຮົາມາກວດແລ້ວ ເຮົາເຫັນວ່າມັນບໍ່ຖືກ ທີ່ຈິງມັນຄວນຈະຂຶ້ນກັບສຸກສາລາກະຕູບ ແຕ່ວ່າດຽວນີ້ຍັງຂຶ້ນກັບໂຮງໝໍເມືອງ ແມ່ນເຮົາຕ້ອງມາແປງ ຕ້ອງມາໃສ່ບ່ອນສະຖານະນີ້ ວ່າບ້ານວົງວິໄລນີ້ຖືກບໍ່. ຖ້າຫາກວ່າບໍ່ຖືກ ເຮົາກໍຂຽນໃສ່ບໍ່ຖືກປຶບເນາະ ແລ້ວກໍຂຽນໃສ່ບ່ອນ ຖ້າບໍ່ຖືກໃຫ້ຂຽນໃສ່ວ່າບ້ານນີ້ຂຶ້ນກັບສະຖານທີ່ບໍລິການໃດເນາະ. ໝາຍຄວາມວ່າບ້ານນີ້ຂຶ້ນກັບສຸກສາລາກະຕູບ. ຕ້ອງເອົາຊື່ໂຮງໝໍນ້ອຍມາໃສ່ເນາະ ປະມານນີ້. ອັນນີ້ແມ່ນກໍລະນີທີໜຶ່ງ ທີ່ວ່າບ້ານມັນຂຶ້ນກັບສະຖານທີ່ບໍລິການທີ່ວ່າບໍ່ຖືກ. ທີນີ້ບ້ານທີ່ວ່າເຮົາຢາກແປງຊື່ບາດນີ້ນະ ບ່ອນໝາຍເຫດນີ້ບໍ່ໄດ້ປ້ອນຫຍັງເນາະ. ສົມມຸດວ່າເປັນບ້ານທີ່ວ່າເຮົາຢາກແປງຊື່ ສົມມຸດວ່າບ້ານ ບ້ານແກ້ງຫົວປາເນາະ. ສົມມຸດວ່າບ້ານແກ້ງຫົວປາ ເຮົາຢາກແປງມາເປັນບ້ານແກ້ງປາຈັ່ງຊີ້ ເຮົາກໍຕ້ອງມາຂຽນໃສ່ບ່ອນ ໃສ່ຖານນີ້. ຖານນີ້ແມ່ນຖານທີ່ວ່າຊື່ບ້ານທີ່ຕ້ອງການແປງເນາະ. ແກ້ງຫົວປາ ສົມມຸດວ່າເຮົາແປງມາເປັນບ້ານແກ້ງປາ. ໂອເຄ ເຮົາກໍມາຂຽນໃສ່ນີ້ ແລ້ວຢູ່ບ່ອນສະຖານະ ຢູ່ບ່ອນໝາຍເຫດພີ້ ເຮົາກໍມາເລືອກໃສ່ບ່ອນແປງຊື່ເນາະ. ແປງຊື່ແບບນີ້. ສ່ວນບ້ານທີ່ເພີ່ມໃໝ່ນະ ບ້ານທີ່ວ່າເພີ່ມໃໝ່ ເຮົາຕ້ອງໄປເພີ່ມຢູ່ລຸ່ມພີ້ເນາະ ຕ້ອງໄປເພີ່ມ. ສົມມຸດວ່າບ້ານທີ່ວ່າຂຶ້ນກັບສຸກສາລາລາດຫໍ້ເນາະ ມີບ້ານເກີດໃໝ່ ທີ່ວ່າເຮົາກວດຢູ່ໃນນີ້ແລ້ວມັນບໍ່ມີ. ໃນບ້ານລາດຫໍ້ນີ້ມີແຕ່ສາມບ້ານເນາະ ຍັງອີກບ້ານໜຶ່ງ ຍົກຕົວຢ່າງ ບ້ານບໍ່ຄົບເນາະ ເຮົາກໍຕ້ອງມາເພີ່ມໃສ່ແຖວຖັດໄປນີ້ເດີ. ກໍມາ copy copy ນີ້ກໍໄດ້ເນາະ ມີສຸກສາລາມາ ສຸກສາລາແຂວງເມືອງເນາະ ແລ້ວກໍ ຫຼືວ່າເຮົາ copy ໝົດນີ້ກໍໄດ້ copy ໝົດເລີຍກໍດີເນາະ copy ໝົດເລີຍມາປຶບ ແລ້ວເຮົາກໍມາແປງບ່ອນຊື່ບ້ານນີ້. ສົມມຸດວ່າຍັງອີກບ້ານນາໄກ່ນະ ເຮົາກໍຂຽນໃສ່ເປັນບ້ານນາໄກ່ ແລ້ວຢູ່ບ່ອນນີ້ເຮົາກໍມາເລືອກວ່າເປັນບ້ານເພີ່ມໃໝ່ນະ. ເປັນບ້ານເພີ່ມໃໝ່. ອັນນີ້ແມ່ນກໍລະນີທີສາມເນາະ. ເມື່ອກີ້ເຮົາໄດ້ແລ້ວບ່ອນກວດວ່າບ້ານຫັ້ນຂຶ້ນກັບສະຖານທີ່ບໍລິການຖືກບໍ່, ອັນນັ້ນແມ່ນອັນທີໜຶ່ງ. ອັນທີສອງແມ່ນກວດຊື່ບ້ານວ່າຖືກລະບໍ່, ຄັນບໍ່ຖືກແມ່ນເຮົາແປງໃສ່ໃໝ່ເນາະ. ທີນີ້ອັນທີສາມ, ອັນທີສາມລະແມ່ນບ້ານທີ່ວ່າເຮົາເພີ່ມໃໝ່ນະ, ບ້ານທີ່ວ່າເຮົາກວດແລ້ວບໍ່ມີລາຍຊື່ຢູ່ໃນນີ້, ທັງໝົດລາຍຊື່ບ້ານນີ້ເຮົາບໍ່ເຫັນເນາະ. ແຕ່ວ່າເຮົາຕ້ອງ ສົມມຸດວ່າຂອງສຸກສາລາ ເມື່ອກີ້ເຮົາເພີ່ມໄປແລ້ວ ຂອງສຸກສາລາລາດຫໍ ບ້ານນາໄກ່, ສົມມຸດວ່າເຮົາຊອກໝົດແລ້ວ ຈຳນວນບ້ານຢູ່ຖານຕົວນີ້ແລ້ວບໍ່ເຫັນ ຈັ່ງຊີ້ນະ ເຮົາຕ້ອງເພີ່ມໄປ. ແຕ່ວ່າເຮົາຕ້ອງ ສົມມຸດວ່າເຮົາກວດແລ້ວບໍ່ເຫັນຈັ່ງຊີ້ນະ, ກວດຢູ່ຂອງສຸກສາລານາຫໍນີ້ແລ້ວບໍ່ເຫັນ, ເຮົາຕ້ອງກວດໃຫ້ຄົບທຸກສຸກສາລາວ່າມັນມີບໍ່ເນາະ. ຖ້າຫາກບໍ່ມີຢູ່ໃສເລີຍເນາະ ແມ່ນເຮົາຈຶ່ງເພີ່ມເຂົ້າໄປ ຄືເມື່ອກີ້ຂ້າພະເຈົ້າເພີ່ມຫັ້ນ. ອັນນັ້ນແມ່ນອັນທີສາມເນາະ. ທີນີ້ອັນທີສີ່ ອັນທີສີ່ກໍຄື ອັນທີສີ່ແມ່ນ ໂອເຄ ອັນທີສີ່ແມ່ນບ້ານທີ່ຍຸບເນາະ. ບ້ານທີ່ຍຸບ ສົມມຸດວ່າບ້ານເຟືອງຂອງສຸກສາລາແດນສະຫວັນນີ້ຖືກຍຸບໄປແລ້ວເນາະ, ໃຫ້ທ່ານມາໃສ່ບ່ອນສະຖານະ ບ່ອນໝາຍເຫດນີ້ເປັນ ບໍ່ມີບ້ານນີ້ ຫຼື ບ້ານຍຸບແລ້ວເນາະ. ຕ້ອງເລືອກໃສ່ແບບນີ້. ໂອເຄ ປະມານແບບນີ້ເນາະ. ຈະມີສີ່ຢ່າງໃຫ້ເຮົາກວດ. ຈະມີສີ່ຢ່າງປະມານນີ້ເນາະ. ສ່ວນອັນຫົວຂໍ້ຂອງແຕ່ລະຢ່າງຫັ້ນ ດຽວຂ້າພະເຈົ້າຈຶ່ງຂຽນລົງໃນກຸ່ມຕື່ມເນາະ. ຖ້າຫາກວ່າທ່ານໃດມາເບິ່ງວິດີໂອນີ້ແລ້ວຍັງບໍ່ເຂົ້າໃຈ ໃຫ້ສາມາດແຊັດມາຫາຂ້າພະເຈົ້າໄດ້ເນາະ. ໂອເຄ ມາຮອດນີ້ກໍສຸດພຽງເທົ່ານີ້ເນາະ. ຂໍຂອບໃຈ.